ຮູ້. ໄວ້ແຂ້ວເຮັດ ແຂ້ວແລ້ວ ຂ້ອຍຊິໜຶ້ງໃຫ້ກິນອັນນີ້. ເອົາລະ ເອົາລະວະ. ສະບາຍດີເບິດທຸກຄົນ ນີ້ຊິພາມາເຮັດຊາລາເປົາ. ຕັດຕໍ່ເອົາເດີ. ໄດ້ ຊາລາເປົາໃສ່ໄກ່ນະຈ໊ະ. ນີ້ ດຽວຖ້າເບິ່ງຂັ້ນຕອນຕໍ່ໄປເດີ. ເຮັດກັບໄຂ່ ໄປ. ນີ້ໃສ່ເຂົ້າໄປ ພາໄປນຳເດ້. ຂັ້ນຕອນໃສ່ໄສ້ ຕົວນີ້ແມ່ນໃສ່ໄກ່ ແລ້ວກໍໃສ່ໄຂ່. ເຮັດກິນເອງ ແຊບສຸດ. ນີ້ ມັນຕ້ອງເຮັດນີ້ເດ້ ນີ້ ນີ້ ສຸດຍອດ ລາວໄອເຕັກ ນີ້ ຖ່າຍຕອນມາໃສ່ອັນນີ້ນຳເດີ. ນີ້ ຊາລາເປົາໄສ້ແມວ ໄສ້ແມວ ໄສ້ໄກ່. ໂອ້ ຢ່າລືມ ຢ່າລືມ ໂອ້ ມີເຈ້ຍອີກ ເຈ້ຍເດ້ ມັນແມ່ນຂີ້ໆເດ້. ມັນສັ້ນໆ ເປັນຄົນໄທມັກເວົ້າ ແລ້ວວ່າເປັນຂີ້ໆເດ້ ຮ່າງໝາຈັດໆ. ເອົາໄປໜຶ້ງກ່ອນ ເດ້ ມາເອົາຊຶ້ງນີ້ນຳເດ້ ມັນໄດ້ ໜຶ້ງເທື່ອລະໜ້ອຍຫວາ ມາ ມັນໄດ້ຫຼາຍ. ອັນນີ້ກໍໄດ້ຢູ່ ເປັນຈັ່ງໃດບັດນີ້ນະ ຊິເປັນຢູ່ຫວາ ປ່ຽນເສື້ອເພື່ອນ. ຊາລາເປົາແມວ ໃສ່ແມວ ແມວຍ່າງກາຍໜ້າບ້ານ. ສະເພາະແມວແຖວນີ້ດຳ. ຜູ້ໃດມີແມວມາຂາຍໃຫ້ເດີ ຊາລາເປົາຂາຍ. ພໍເນາະ ສ່ຳນີ້. ເອີ ແລ້ວແຕ່ ໃສ່ໄຂ່. ນີ້ ງົງ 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 ບັດນີ້ພຸ້ນ ເຫັນບໍ່ ເອີ ຝາ. ເອີ ເອົາມືໃໝ່ເດ້ ເຮັດໃຫຍ່ຫຼາຍ ເອີ ເຮັດໃຫຍ່ໜ້ອຍໜຶ່ງ. ໄດ້ຢູ່ ໄດ້ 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 ເອີ ເກັ່ງ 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 ໄດ້ແລ້ວເດ້ ເອົາໃສ່ເອື້ອຍຫໍ່ເລີຍ. ໃກ້ແລ້ວເດ້ ໃກ້ຊິໝຸ່ນ. ເຈົ້າຖ້າເບິ່ງຂ້ອຍເຮັດເດີ. ເຈົ້າກໍຢາກເຮັດນະ. ບໍ່ ໃຫ້ຂ້ອຍເຫັນຢູ່ໃນອັນຄລິບມັນເຮັດ ມັນຫໍ່ຈັ່ງໃດເນາະ ລະເປັນດອກໄມ້ບໍ່ງາມເລີຍ ແຕ່ວ່າຂ້ອຍເຮັດບໍ່ໄດ້ດອກ ຂ້ອຍເວົ້າຊື່. ເຮັດຈັ່ງຊີ້ບໍ່? ເອີ ເອີ ໂອ້ ໂອ້ ເປັນເຈີຍ ໂອ້ຍ ຈັກມັນເປັນອີ່ຫຍັງ ເປັນຕົວ ເປັນຕົວ. ໄປ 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 ເອົາມາໃສ່ ເອົາມາໃສ່ໄວ້ ເຈົ້າໜ້ອຍເຮົາໜຶ້ງອີກ ເຮົາໜຶ້ງໄວ້ກ່ອນ. ເອື້ອຍບໍ່ໄດ້ຫໍ່ມາ ດຽວ ໆ ມືໃໝ່. ໃສ່ເລີຍ. ຊາລາເປົາ ຕ້ອງໂຮຍກ່ອນຫວາ? ບໍ່ໄດ້ໂຮຍນະ ບໍ່ໂຮຍກໍໄດ້ ເພາະວ່າເບິ່ງມື້ນີ້ ອັນດຽວເດີ ເອົາໃສ່ວ່າ ເອົາ ອັນນີ້ພໍ່ໃຫຍ່ລົງມືເອງ ເຮັດເປັນຢູ່ໃດຄື ເຮັດດີໆໄດ໋. ເອົາໃສ່ ວັນວ່າງຂອງພວກເຮົາ. ບໍ່ແມ່ນ ອັນນັ້ນບໍ່ແມ່ນເຮັດໂຣຕີ ອັນນັ້ນນະ ຄືໄປຕົບຢູ່ຊັ້ນ. ເຈົ້າເຮັດດີໆ ໂອ້ຍ ຕ້ອງໃຫ້ມັນເປັນມົນໆເດ້. ເອີ ເຈົ້າເຮັດໂລດ ເຈົ້າເຮັດງາມຢູ່ດອກ ໄອ້ເຄີ ຂ້ອຍວ່າ. ແນ່ນອນແຫຼະ. ນ້ອງມັນຫຼາຍ. ເອົາທັງຂອບມັນອອກ ໄອ້ເຄີ ເທິງກາງພໍແລ້ວ. ເທິງກາງມັນບາງແລ້ວ. ລີດລະແມ່. ມັນໄມ່ມົນເລີຍ. ເອົານີ້ອອກອີກແມ່. ໂອ້ຍ ຊິເປັນກິນຢູ່ວ່າ. ເອີ ມັນບໍ່ມົນ ໃໝ່ໆໆ. ເອົາ ຊຶມໆເຂົ້າ ອັນນີ້ເຮົາຕ້ອງເຮັດ ຂັ້ນຕອນໜຶ່ງ ຕ້ອງໄດ້ເອົາຜ້າຂາວຫໍ່ຝາໝໍ້. ໂອ້ ນ້ຳຈະບໍ່ຖືກກະລາເປົາ. ອັນນີ້ສີ່ອັນກ່ອນເນາະ ກິນກ່ອນ ຊີມເບິ່ງວ່າໄສ້ມັນອັນນັ້ນບໍ່. ໜຶ້ງຈັກນາທີເອື້ອຍຝາ? 15 ນາທີ. ອໍ 15 ນາທີ ປະມານເຂັມຮ້ອຍເລກ 10. ເຮົາເບິ່ງຕອນຕໍ່ໄປ. ຕອນນີ້ເຮົາໃຊ້ໄຟ 2000 ເລີຍ ໃສ່ຮ້ອນທີ່ສຸດເລີຍ. ນີ້ລະຄ່ະ ນີ້ລະຄ່ະ. ນີ້ເລີຍຄ່ະ. ວ້າວ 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 ໜຶ່ງ ສອງ ທາດາ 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 ໂອ້ ງາມເວີຍ. ງາມແທ້. ຊາລາເປົາໄສ້. ສຸກແລ້ວບັດນີ້ເອື້ອຟ້າ. ຖ່າຍໜ້ອຍໜຶ່ງ ຖ່າຍໜ້ອຍໜຶ່ງ. ແມ່ນເລີຍນີ້ ຄືຊາລາເປົານີ້ນະ ນີ້ ຊາລາເປົາ ສອງກ້ອນ ສາມກ້ອນ. ເອົາເບິດເລີຍນີ້ແຫຼະ ເອົາຕົວຊຸດໃໝ່ມາໃສ່. ບໍ່ ເອົາຊຸດໃໝ່ມາໃສ່. ເອົາຊຸດໃໝ່ມາໃສ່ ເອົາເບິດເລີຍ ເອົາອອກເບິດເລີຍ ມັນສຸກແລ້ວ ມັນ 15 ນາທີແລ້ວ ເປັນຊາວ. ໄປ ເອົາກ້ອນໃໝ່ມາ. ຮະ? ໄປ ໄປກິນນຳກັນ ກິນນຳກັນ. ປ່ຽນຊຸດໃໝ່ ເອົາໄຂ່ໃສ່ຄືນເລີຍ. ເອີ ໃສ່ ມາ ກິນເລີຍເນຍ ຫິວອະ. ກິນເລີຍໄໝ? ໄປ ກິນເລີຍ. ເຫັນບໍ່ ມຶງໃສ່ຜ້ານ້ຳໂຕນະ. ຈ້າ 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 ຜ້າມັນດູດຊຶມນ້ຳ ຮູ້ຢູ່. ເອົາໃຫ້ສາຈັບ ສາກ່ອນ. ດຽວໆ ແກະເບິ່ງ ແກະເບິ່ງ ມາ ມາ ຊຸມໃກ້ໆ. ຂອງມຶງຕົວໃດວະ? ເອົາຂອງມຶງໃສ່ດີໆເດີ. ອືຮຶ ເດີ ຂອງເທີຕ້ອງຂອງຂວັນເດີ. ຈ້າ. ເດ້ ອູ້ ຍັງບໍ່ເຫັນໃສ່. ຂອງເທີຕ້ອງຂອງຂວັນ. ເດ້ ອູ້ ອູ້ ເປັນຕາແຊບຈັງເລີຍ. ເປັນຕາແຊບ ເປັນຫຍັງເຮົາບໍ່ປັ້ນໃສ່ເປັນກ້ອນ ມັນກໍເລີຍເປັນແປະໆ. ເປັນຈັ່ງໃດ? ບອກລົດຊາດດ້ວຍຄ່ະ. ລົດຊາດແຊບ ເຂັ້ມຂຸ້ນ ບໍ່ເຄັມ ແປ້ງຈະຫອມ ແປ້ງຈະຫອມນຸ້ມເນາະ. ແປ້ງຈະນຸ້ມ ແປ້ງຈະນຸ້ມລະ ເຮັດເປັນ ຄັກ. ອະລ່ອຍປະ? ນີ້ຊາລາເປົາ. ອະລ່ອຍ ກູຈະທຳກິນເອງ. ໄອ້ໝິງໄດ້ກິນໄຂ່ໄກ່ແລ້ວ ໄອ້ໝິງ. ເອົາ ອັນນັ້ນຫວາ ເຈົ້າອັດຊິແບບນັ້ນຫວາ? ແຕ່ວ່າເປັນທຳມະຊາດນີ້ ເປັນແບບ ລົງທຶນຊື້ເດ້ນີ້ ແມ່ນບໍ່? ຊື້ໃໝ່ເບິດ. ແມ່ນອັນນັ້ນ ແນວຕັດ ຄັນບໍ່ມີບໍ່ໄດ້. ໄອ້ຕັດຂໍເຈົ້າ ປາຈະໄປຫຼິ້ນ ປາຈະໄປຫຼິ້ນສາວແລ້ວນີ້. ຂ້ອຍບໍ່ເຄີຍໄປຫຼິ້ນສາວ ມີແຕ່ຫຼິ້ນເກມຢ່າງດຽວ. ຜິດກັນຢູ່ກໍຜິດກັນ. ອໍ ອັນນັ້ນຕັດນະມາ. ແຊບເນາະ. ເນາະ ແຊບ ໃສ່ເຮົາເຮັດມົນໆ ກໍໄດ້. ປ່ຽນເປັນໄທບາດນີ້ເອົາ. ພໍແລ້ວ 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 ດຽວຊິສົ່ງເຂົ້າແຟມິລີ້. ເອົາສ່ຳນີ້ແລ້ວ ມາເຂົ້າຂາຍໃຫ້. ບໍ່ກິນນະ. ໂອ້ ກູກິນກ້ອນນີ້ກູກໍອີ່ມ. ໃສ່ກັບບັກຫຼາຍໆ ເຮັດປັ້ນໆ ບໍ ປັ້ນໆ ໃສ່ເປັນກ້ອນເນາະ. ມັນຕິດມື. ໃສ່ຖົງມືນະ. ປານນັ້ນຈຶ່ງປັ້ນໄປແລ້ວ. ກູຄືບໍ່ໄດ້ກິນໄຂ່ຫວາ? ເດ້ ຂ້ອຍຄິດວ່າເອົາໄຂ່ມາໃສ່ນີ້ກັບອັນກິນຢູ່ຫັ້ນສ່ຳກັນ. ເອົາໃຫ້ສ່ຳກັນ. ເບິ່ງ ຊ່ອງເຂົາຄອບຄົວ ກູທຳເອງ ກູທຳເອງ. ບໍ່ເພີ່ມພຣິກໄທຫວາ? ມັນກໍອັນນັ້ນໄດ້ໄໝ? ເພີ່ມແມ່ນບໍ່? ບໍ່ມັກພຣິກໄທຫຼາຍ ໃສ່ອີກກໍໄດ້. ເອົາຕາມມຶງມັກ. ເອີ ມຶງມັກ ມຶງກໍນັ້ນ ກູເຮັດໃຫ້ພວກສູກິນໄປ ໃສ່ອີກກໍໄດ້. ໄອ້ເຄີບໍ່ຈັບກ້ອງຫັ້ນ. ເອີຍ ມັນໄປກິນປາໝຶກເອີຍ ກິນເດີ. ເອີ ປາໝຶກດິບໆ ມາ. ເອີ. ຂ້ອຍບໍ່ກ້າກິນນະ. ໄປຫັ້ນກໍຕ້ອງໄດ້ກິນແຫຼະ. ເອີ ແມ່ນແທ້ເນາະ. ອະລ່ອຍຈ້ະ. ພໍແລ້ວ ສຳລັບຄລິບນີ້ ສ່ຳນີ້ເນາະ ບາຍບາຍ.